ກາດຄູບາອາຈານກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລິແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະຍາດໂຍມໝົດສູ່ຄູ່ສູ່ຄົນ. ມຸນິນທະວັດທະນຳ ພູຊາ ຄັບພະສຳພະວະສຸນທະຣີ ສະລະນັງ ປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍອະນຸໂມທະນາບຸນນຳແມ່ອອກຕຸ້ຍ ທີ່ໄດ້ມີໃຈໃສ່ສັດທາໃນບໍວອນພຸດທະສາສະໜາ ມີຄວາມປະສົງຢາກຈະຈະເລີນກຸສົນ ກໍໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາສູ່ຕະກຸນ ມີການຕ້ອນຮັບຮັບສູ່ ມີການກາບໄຫວ້ໃຫ້ອາສະນະ ແລ້ວກໍຖວາຍທານຕາມການ. ເອີ້ນວ່າຕາມການ ເພາະວ່າຫຼັງເພນແລ້ວສັນເຂົ້າບໍ່ໄດ້ແລ້ວເນາະ. ຖວາຍນ້ຳປານະແກ່ຄູບາອາຈານ ແລ້ວກະມີຄວາມປະສົງຢາກຈະຟັງທຳ. ອາດຕະມາວ່າສາລະທີ່ສຳຄັນທີ່ສຸດຂອງການທີ່ພວກເຮົາຄວນເຮັດໃນກອງກຸສົນແຕ່ລະຄັ້ງ ແຕ່ລະຄັ້ງທີ່ພວກເຮົາໄດ້ເຮັດ ມັນຄວນຈະມີການຟັງທຳ. ເພາະເຫດໃດຈຶ່ງຄວນຈະມີການຟັງທຳ? ເພາະວ່າມັນເປັນເຄື່ອງບຳບັດທຸກ ແລະ ບຳລຸງສຸກ. ເປັນຫຍັງຈຶ່ງບອກວ່າບຳບັດທຸກ ບຳລຸງສຸກ? ບາງຄົນນີ້ ໂອ້ຍ ກຳລັງໂສກເສົ້າເສຍໃຈ ເລື່ອງລາວໃດເລື່ອງລາວໜຶ່ງຢູ່ ໄດ້ຟັງພະສັດທຳ ກໍເປັນເຫດໃຫ້ຄວາມທຸກເບົາບາງລົງໄດ້, ເຂົ້າໃຈຄວາມເປັນຈິງຂອງທຳມະຊາດ, ຄວາມທຸກມັນກໍເບົາບາງລົງໄດ້. ບຳລຸງສຸກແນວໃດລະ? ເມື່ອໄດ້ຟັງທຳ ຈິດໃຈມັນແຊ່ມຊື່ນເບີກບານແລ້ວ ຮູ້ອຸບາຍໃນການຈະເລີນກຸສົນ. ເພາະວ່າທຳມະທີ່ຄູບາອາຈານເອົາມາເທດແຕ່ລະຄັ້ງແຕ່ລະຄາວກະມີເນື້ອຫາຂອງທານແດ່, ສິນແດ່, ພາວະນາແດ່ ແມ່ນບໍ່? ອຸບາຍໃນການບຳລຸງສຸກໃນອະນາຄົດມັນກະເກີດຂຶ້ນ. ມື້ນີ້ກະເລີຍຢາກຈະຟັງທຳ, ກະຈະນຳທຳມະໜ້ອຍໜຶ່ງ. ໄດ້ຍິນຂ່າວວ່າຍັງອີກສີ່ຫຼັງ, ຫຼັງນີ້ເປັນຫຼັງທີສອງ ຍັງອີກສີ່. ກະຈະເວົ້າທຳມະຕາມສົມຄວນເນາະ. ມີຄາຖາຄາຖາໜຶ່ງທີ່ມີປາກົດຢູ່ໃນຄຳພີສັງຍຸດຕະນິກາຍ ສະຄາຖາວັກ. ມີເທວະດາຕົນໜຶ່ງເຂົ້າໄປເຝົ້າພະພຸດທະເຈົ້າ, ກໍເລີຍໄດ້ກ່າວຄາຖາເປັນຄຳຖາມ: ກິງສຸທະວິດຕັງ ປຸລິສັດສະ ເສດຖັງ ກິງສຸ ສຸຈິນໂນ ສຸຂະມາວະຫາຕິ ກິງສຸຫະເວ ສາທຸຕະລັງ ລະສານັງ ກະຖັງ ຊີວີ ຊີວິຕະມະຫຸ ເສດຖັງ. ລາວເວົ້າເປັນຄາຖາ ກໍຄືຄຳກ່ອນນັ້ນເອງເນາະ ເປັນຄຳຖາມ. ກິງສຸທະວິດຕັງ ປຸລິສັດສະ ເສດຖັງ ແປວ່າແມ່ນອີ່ຫຍັງນໍເປັນຊັບເຄື່ອງປຶ້ມໃຈຂອງບຸລຸດໃນໂລກ. ຄັນຕາມສັບແປວ່າບຸລຸດ ໂດຍຄວາມໝາຍຄືບຸກຄົນ. ປຸລິສັດສະນີ້ແປວ່າຂອງບຸລຸດ ຄວາມໝາຍກໍຄືຂອງບຸກຄົນໃນໂລກນີ້. ແມ່ນອີ່ຫຍັງເພິ່ນວ່າ. ຂໍ້ທີສອງ ກິງສຸ ສຸຈິນໂນ ສຸຂະມາວະຫາຕິ ແມ່ນຫຍັງທີ່ບຸກຄົນປະພຶດດີແລ້ວ ສັ່ງສົມດີແລ້ວ ເປັນເຫດນຳຄວາມສຸກມາໃຫ້. ກິງສຸຫະເວ ສາທຸຕະລັງ ລະສານັງ ແມ່ນອີ່ຫຍັງນໍເປັນລົດຊາດທີ່ເລີດທີ່ສຸດໃນໂລກ. ແລະສຸດທ້າຍ ກະຖັງ ຊີວິງ ຊີວິຕະມາຫຸ ເສດຖັງ ບຸກຄົນ ດຳເນີນຊີວິດແບບໃດ ເປັນຢູ່ແບບໃດ ຈຶ່ງຊື່ວ່າມີຊີວິດເປັນຢູ່ຢ່າງປະເສີດທີ່ສຸດ? ອັນນີ້ເປັນຄຳຖາມຂອງເທວະດາທີ່ຖາມພະຜູ້ມີພະພາກເຈົ້າ. ພະອົງກໍເລີຍໄດ້ຕັດຄາຖາຕອບຄືກັນ. ພະອົງບອກວ່າ ສັດຖີທະວິດຕັງ ປຸລິສັດສະເສດຖັງ ທຳໂມສຸຈິນໂນ ສຸຂະມາວະຫາຕິ ສັດຈັງຫະເວສາທຸດຕະລັງລະສານັງ ປັນຍາຊີວິງ ຊີວິຕະມາຫຸ ເສດຖັງ. ຕອບຄຳຖາມສີ່ຄຳຖາມແບບນີ້ ມີຄວາມໝາຍວ່າ ສັດທາເດີ ເປັນຊັບເຄື່ອງປຶ້ມໃຈຂອງຊົນທັງຫຼາຍໃນໂລກ. ທຳທີ່ບຸກຄົນປະພຶດດີແລ້ວ, ສັ່ງສົມດີແລ້ວ, ເປັນເຫດນຳຄວາມສຸກມາໃຫ້. ສັດຈະນັ້ນແຫຼະ ເປັນລົດຊາດທີ່ເລີດທີ່ສຸດໃນໂລກ. ບຸກຄົນມີຊີວິດເປັນຢູ່ດ້ວຍປັນຍາ ຊື່ວ່າມີຊີວິດເປັນຢູ່ຢ່າງປະເສີດ. ອັນນີ້ເປັນຄຳຕອບທີ່ພະຜູ້ມີພະພາກເຈົ້າຕັດໄວ້. ເຮົາກໍມາພິຈາລະນາຕາມ ເປັນຫຍັງພະຜູ້ມີພະພາກເຈົ້າຈຶ່ງບອກວ່າສັດທານີ້ນະ ເປັນຊັບເຄື່ອງປຶ້ມໃຈຂອງຊົນທັງຫຼາຍໃນໂລກ? ສັດທາຄືຫຍັງກ່ອນ? ແມ່ອອກລັດດາມອນ, ສັດທາເປັນແນວໃດ? ສັດທາ ສັດທາ ຄວາມເຊື່ອ ຄວາມເຊື່ອເນາະ. ເຮົາມັກແປສັດທາວ່າຄວາມເຊື່ອ ຫຼື ຄວາມເຫຼື້ອມໃສ, ແຕ່ເຮົາຈະເຊື່ອໄດ້ນີ້ນະ ມັນຕ້ອງຮູ້ຄຸນຂອງສິ່ງທີ່ເຮົາເຊື່ອ. ບາງຄົນເຊື່ອຕົ້ນກ້ວຍ, ຕົ້ນກ້ວຍທີ່ອອກໝາກປີບໍ່ຄືໝູ່ ແມ່ນບໍ່? ແລ້ວບາງຄົນໄປເຊື່ອຕົ້ນພ້າວ ອັນແຊງມັນອອກຄືຫອນນາກ ພັດວ່າໄປຊີ້ນະ. ອັນນີ້ກໍເອີ້ນວ່າຄວາມເຊື່ອ, ແຕ່ຄວາມເຊື່ອແບບນີ້ບໍ່ຊື່ວ່າສັດທາໃນພະລັດຕະນະໄຕທີ່ເຮົາໝາຍເຖິງນີ້ເນາະ. ເພິ່ນໄດ້ໃຫ້ຄວາມໝາຍຂອງສັດທາໄວ້ແບບນີ້ວ່າ ສັດທະຫະຕີຕິສັດທາ ພຸດທາທີສຸ ປະສາໂທ. ຄວາມເຫຼື້ອມໃສໃນສິ່ງທີ່ຄວນເຫຼື້ອມໃສມີພະພຸດທະເຈົ້າເປັນຕົ້ນ ເອີ້ນວ່າສັດທາ. ຄຳວ່າເຫຼື້ອມໃສກໍຄືໃຈຜ່ອງໃສ, ຮູ້ຄຸນກ່ອນ, ຮູ້ຄຸນຂອງພະພຸດທະເຈົ້າວ່າອະລະຫັງຄືຫຍັງ? ເປັນພະອະລະຫັນ, ສຳມາສຳພຸດໂທ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຕັດສະຮູ້ຫຍັງ? ຕັດສະຮູ້ຊອບແບບໃດ? ວິດຊາຈະລະນະສຳປັນໂນ, ອັນໃດເອີ້ນວ່າວິດຊາ, ອັນໃດເອີ້ນວ່າຈະລະນະ, ຈັ່ງຊີ້ເປັນຕົ້ນ. ເມື່ອເຮົາຮູ້ຄຸນແລ້ວ ໂອ້ ເຮົາເຫຼື້ອມໃສ. ເວລາເຮົາໄປຟັງພຸດທະຄຸນ, ເວລາຄູບາອາຈານເທດແມ່ນບໍ່? ພະພຸດທະເຈົ້າສະຫຼະຊີວິດແບບນີ້, ສະຫຼະເລືອດເນື້ອແບບນີ້, ສະຫຼະຊັບສົມບັດແບບນີ້, ສະຫຼະບຸດພັນລະຍາແບບນີ້, ພະອົງເສຍສະຫຼະຄວາມສຸກຂອງພະອົງແບບນີ້ ແລະ ແບບນີ້ ເພື່ອປະໂຫຍດແກ່ສັດໂລກ. ໄອ້ຄວາມເຫຼື້ອມໃສມັນເກີດຂຶ້ນບໍ່? ຮູ້ຄຸນຂອງເພິ່ນນະ, ຄວາມເຫຼື້ອມໃສມັນກໍເກີດຂຶ້ນ. ແມ້ແຕ່ພະທຳ ແລະ ພະສົງຄືກັນ. ສັດທາຈຶ່ງມີຢູ່ສອງແບບ, ໜຶ່ງ ໂລກິຍະສັດທາ, ສອງ ໂລກຸດຕະລະສັດທາ. ໂລກິຍະສັດທາກໍໝາຍເຖິງສັດທາທີ່ເປັນໂລກິຍະ, ສັດທາທີ່ຍັງບໍ່ທັນແມ່ນໂລກຸດຕະລະ. ໂລກິຍະສັດທາກະເປັນຊັບເຄື່ອງປຶ້ມໃຈຂອງຄົນໃນໂລກ. ຕອນນີ້ຄັນສັດທາເຮົາເກີດຂຶ້ນ ເຮົາມີຄວາມສຸກບໍ່? ມີຄວາມສຸກແຫຼະເນາະ. ບາງເທື່ອເອົາເງິນໝື່ນເງິນແສນມາໃຫ້ ມັນກໍຄືຈັ່ງບໍ່ທໍ່ສັດທາທີ່ມີນີ້ນະ ແມ່ນບໍ່? ແຕ່ປາກົດວ່າສັດທາທີ່ເປັນໂລກິຍະນີ້ ມັນນຳຫຍັງມາໃຫ້? ມັນນຳຊັບເຄື່ອງປຶ້ມໃຈທີ່ເປັນວັດຖຸເຂົ້າຂອງໃນປັດຈຸບັນນີ້ມາໃຫ້ເດ້. ບຸກຄົນໃຫ້ທານໄດ້ຍ້ອນມີສັດທາ ຖືກບໍ່? ບຸກຄົນຮັກສາສິນໄດ້ເພາະມີສັດທາ. ບຸກຄົນໝັ່ນຟັງທຳ, ໝັ່ນປະພຶດປະຕິບັດທຳ ກໍເພາະມີສັດທາ. ຫຼັງຈາກເຂົາໃຫ້ທານ, ຮັກສາສິນ, ຟັງທຳ, ປະຕິບັດທຳຢູ່, ຜົນຂອງມັນກະເຮັດໃຫ້ເປັນຄົນມັ່ງຄັ່ງລ່ຳລວຍ, ເຂົ້າເຖິງສຸຄະຕິ, ມີຜິວພັນວັນນະງົດງາມເປັນຕົ້ນ. ຄວາມປຶ້ມໃຈໃນສິ່ງເຫຼົ່ານີ້ກໍເກີດຂຶ້ນ ແມ່ນບໍ່? ຍ້ອນຫຍັງລະມັນຈຶ່ງມີແບບນີ້ໄດ້? ອໍ ມີສັດທາ. ສັດທາຈຶ່ງຊື່ວ່າເປັນຊັບເຄື່ອງປຶ້ມໃຈ. ມັນເປັນຊັບພາຍໃນເດ້ ແຕ່ມັນບັນດານຊັບພາຍນອກທັງໝົດໃຫ້ເກີດຂຶ້ນ. ບັນດານຊັບພາຍນອກທັງໝົດໃຫ້ເກີດຂຶ້ນ. ຫາກບໍ່ມີຊັບພາຍໃນຄືສັດທາ, ຊັບພາຍນອກຢ່າງອື່ນມີບໍ່ໄດ້. ພະພຸດທະເຈົ້າຈຶ່ງບອກວ່າ ຊັບ ທີ່ບຸກຄົນຝັງໄວ້ເລິກເຖິງນ້ຳ. ຝັງໄວ້ເລິກປານໃດກໍຕາມ ບໍ່ຢາກໃຫ້ໝູ່ເອົາໄປນະ ກໍບໍ່ສາມາດຈະເຮັດປະໂຫຍດໃຫ້ສຳເລັດແກ່ເຈົ້າຂອງໄດ້ຕະຫຼອດເວລາ ບໍ່ແມ່ນ. ບາງເທື່ອພະຍານາກຍ້າຍທີ່ ບາງເທື່ອຍັກຍ້າຍທີ່ ບາງເທື່ອໂຈນປຸ້ນເອົາໄປ ບາງເທື່ອພະລາຊາຮິບ ບາງເທື່ອຕົວເອງຫຼົງລືມບ່ອນໄວ້ ບາງຄັ້ງບາງຄາວ ຍາດຜູ້ບໍ່ເປັນທີ່ຮັກລ້າງຜານໄປ. ຊັບຝັງໄວ້ດີປານໃດກໍຕາມ ຍັງບໍ່ສຳເລັດປະໂຫຍດນະ. ແຕ່ວ່າບຸກຄົນໃດກໍຕາມຝັງຊັບນີ້ລົງໄປໃນທານ ສັນຍາມະ ແລະ ທຳມະ ແມ່ນບໍ່? ໃນບຸກຄົນ ໃນອ້າຍ ໃນນ້ອງ ໃນພໍ່ ໃນແມ່ ໃນເຈດີ ໃນສົງ ເປັນຕົ້ນ. ສິ່ງໃດທີ່ເກີດຂຶ້ນຫັ້ນ ໂດຍອາໄສສັດທາແລ້ວ ມີການໃຫ້ທານເປັນຕົ້ນ ນັ້ນເປັນຊັບທີ່ຈະອຳນວຍປະໂຫຍດສຸກໃຫ້. ການເກີດມາໃນສັງສາລະວັດນີ້ ເກີດມາເປັນຄົນຜູ້ງາມ ມີຮູບຊົງສົມສ່ວນ ມີຄຳເວົ້າ ມີສຽງມ່ວນໄພເລາະສະເໜາະຫູກໍຕາມ, ການໄດ້ເປັນທ້າວພະຍາມະຫາກະສັດ ເປັນພະເຈົ້າຈັກກະພັດກໍຕາມ, ການໄດ້ເປັນທ້າວສັກກະເທວະລາດ ທ້າວມະຫາພົມກໍຕາມ, ການບັນລຸເປັນພະອະລິຍະສົງ ເປັນພະອະລະຫັນ ເປັນພະສຳມາສຳພຸດທະເຈົ້າກໍຕາມ ໄດ້ຍ້ອນຂຸມຊັບນີ້. ໄອ້ຊັບທີ່ມີສັດທາເປັນຕົ້ນນີ້ນະ ເອີ້ນວ່າອະລິຍະຊັບແມ່ນບໍ່? ອະລິຍະຊັບມີຈັກຢ່າງ? ເຈັດຢ່າງແມ່ນບໍ່? ສັດທາ, ສີນ, ຫິລິ, ໂອດຕັບປະ, ສຸດຕະ, ຈາຄະ ແລະ ປັນຍາ. ຊັບເຈັດຢ່າງນີ້ນະ ມັນເຮັດໃຫ້ເປັນພະພຸດທະເຈົ້າກໍໄດ້ ບໍ່ໄດ້ຍ້ອນຢ່າງອື່ນ ເພິ່ນວ່າ. ຊັບເຈັດຢ່າງນີ້ເຮັດໃຫ້ບັນລຸປັດເຈກະໂພທິຍານກໍໄດ້, ເຮັດໃຫ້ບັນລຸເປັນພະອັກຄະລະສາວົກປາລະມີຍານ ເໝືອນກັບພະໂມກຄັນລານະ ພະສາລີບຸດກໍໄດ້, ເຮັດໃຫ້ບັນລຸອະລະຫັນຕະຄຸນ ເປັນເອຕະທັກຄະດ້ານຕ່າງໆກໍໄດ້ ແລະ ບໍ່ຈຳເປັນຕ້ອງເວົ້າເຖິງຢ່າງອື່ນ. ສັດທາຈຶ່ງຊື່ວ່າເປັນຊັບເຄື່ອງປື້ມໃຈຂອງຄົນໃນໂລກ. ຄັນມີສັດທາແລ້ວ ຢ່າງອື່ນກໍເປັນໄປຕາມໄດ້ໝົດ. ຄືມື້ນີ້ແຫຼະ ຍ້ອນສັດທາເກີດຂຶ້ນແມ່ນບໍ່? ມີສັດທາແລ້ວ ຈັ່ງຄ່ອຍຄິດຢາກຈະຕ້ອນຮັບຂັບສູ່ພະເຈົ້າພະສົງ, ຈັ່ງຄ່ອຍມີການເຮັດໃຈໃຫ້ເຫຼື້ອມໃສເພີ່ມ, ມີການກາບໄຫວ້ໃຫ້ອາສະນະ, ມີການເຂົ້າໄປຖວາຍທານ, ນັ່ງໃກ້ເພື່ອຟັງທຳເປັນຕົ້ນ, ຕາມມາໝົດເລີຍບັດນີ້. ອາໄສສັດທາກ່ອນແມ່ນບໍ່? ສະນັ້ນສັດທາຈຶ່ງເປັນຊັບເຄື່ອງປື້ມໃຈ. ອັນນີ້ໂລກິຍະ ມັນກໍຍັງເຮັດໃຫ້ສຸກສ່ຳນີ້ເນາະ, ແຕ່ໂລກຸດຕະລະສັດທານີ້ນະ ສັດທາທີ່ເກີດຂຶ້ນພ້ອມກັບໂສດາປັດຕິມັກ. ເອ ອາຈານ ຂ້ານ້ອຍຄືເຄີຍໄດ້ຍິນມາວ່າມັກມີແຕ່ແປດນະ, ສັດທາມັນມາແຕ່ໃສໝົດອາຈານ? ຄວາມຈິງແລ້ວໃນມັກນີ້ມີຢູ່ 36 ຢ່າງທີ່ເກີດນຳກັນ, ລວມເປັນ 37 ກັບມັກຄະຈິດນະ, ມີ 37 ຢ່າງເນາະ. ຖາມວ່າບຸກຄົນຈະຮູ້ແຈ້ງນິບພານນີ້ ຕ້ອງມີຜັດສະໄປກະທົບບໍ່? ຕ້ອງມີບໍ່ ຜັດສະໄປກະທົບ ຈັ່ງຮູ້ອາລົມ? ຜັດສະກໍມີ ແຕ່ເພິ່ນບໍ່ເວົ້າ. ມີເວທະນາບໍ່ໄປສະເຫວີຍລົດຂອງອາລົມ? ມີ. ມີສັນຍາໄປຈື່ບໍ່ນິບພານນີ້ນະ? ກໍມີ ແຕ່ເພິ່ນບໍ່ເວົ້າ, ບໍ່ເປັນອົງຂອງມັກ, ບໍ່ເອີ້ນວ່າຊື່. ມີເຈດຕະນາຈົງຈອດໃນອາລົມນັ້ນບໍ່? ກໍມີ. ມີເອກັກຄະຕາ ກໍເອີ້ນວ່າສະມາທິໄປແລ້ວ ກໍໄປເນາະ. ຊີວິດຈິນຊີ ມະນະສິການ ວິຕົກວິຈານ, ວິຕົກກໍມີຢູ່ຫັ້ນ ສັງກັບປະຫັ້ນເດ້, ວິຈານກໍມີແຕ່ບໍ່ເວົ້າເຖິງເນາະ. ແລະມີອີກຫຼາຍອື່ນເດ້. ສັດທາກໍມີ, ສະຕິກໍມີ, ຫິລິກໍມີ, ໂອດຕັບປະກໍມີ, ແຕ່ບໍ່ເວົ້າໄວ້, ເວົ້າແຄ່ແປດຢ່າງ. ສຳມາທິດຖິຄືປັນຍາ, ສຳມາສັງກັບປະຄືວິຕົກ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ເປັນຊື່ຂອງວິລະຕິ ຄວາມງົດເວັ້ນ ເປັນຊື່ຂອງສີນ, ສຳມາວາຍາມະ ວິລິຍະຄືຄວາມພຽນ, ສຳມາສະຕິ ໂຕສະຕິຕາມລະລຶກຮູ້ ແລະ ສຳມາສະມາທິກໍຄືເອກັກຄະຕາ. ເພິ່ນເອົາໄວ້ແຄ່ແປດຢ່າງນີ້ ມັນເດັ່ນ, ມັນເດັ່ນ. ອາດຕະມາກໍເລີຍມັກອຸປະມາໃຫ້ຍາດໂຍມຟັງວ່າ ເໝືອນກັບເມືອງເມືອງໜຶ່ງ ມີທະຫານຢູ່ປະມານ 80,000 ແຕ່ວ່າມີແມ່ທັບແປດຄົນ. ເວລາເຂົາເວົ້າ ແມ່ທັບທັງແປດໄປຕໍ່ຕີຂ້າເສິກສັດຕູ ໄດ້ຮັບໄຊຊະນະ. ແລ້ວພວກ 80,000 ນັ້ນໄປໃສລະ? ເວົ້າແມ່ທັບແລ້ວກໍພໍລະ. ເຂົາຮູ້ກັນໄດ້ແລ້ວວ່າ ມີທັງທະຫານນາຍອື່ນພ້ອມເຮັດໜ້າທີ່ຂອງຕົນຂອງຕົນ ແມ່ນບໍ່? ຈຶ່ງເປັນເຫດໃຫ້ກອງທັບສູ້ຮົບຊະນະໄດ້. ໄອ້ປັນຍານີ້ນະ ຄວາມຈິງແລ້ວໃນບັນດາອົງມັກທັງແປດ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ໃນບັນດາມັກແປດນັ້ນ ສຳມາທິດຖິເປັນເລີດທີ່ສຸດໃນໂລກ. ສຳມາທິດຖິເປັນເລີດທີ່ສຸດ ເພາະເຮັດໜ້າທີ່ປະຫານກິເລດ. ແຕ່ລຳພັງຂອງສຳມາທິດຖິ ຄືໂຕປັນຍານີ້ ບໍ່ໄດ້ກຳລັງຈາກໂຕອື່ນ ບໍ່ສາມາດປະຫານກິເລດໄດ້. ໄອ້ຕອນນີ້ເຮົາຄິດຕາມນີ້ ປັນຍາເກີດຂຶ້ນແລ້ວເດ້. ແຕ່ເອີ້ນແຄ່ສຸດຕະໂຕນີ້ ຍັງບໍ່ເອີ້ນອົງມັກເທື່ອ. ມັນກໍຄືໂຕປັນຍາແຫຼະ ແຕ່ວ່າປັນຍາໂຕນີ້ມັນບໍ່ແຫຼມຄົມພໍ ເພາະບໍ່ໄດ້ອີກເຈັດຢ່າງທີ່ເຫຼືອທີ່ເກີດຂຶ້ນພ້ອມກັນ ແລະ ເປັນກຳລັງໃຫ້ມັນນະ. ສະນັ້ນ ອົງມັກເນີ້ຍມີແປດກໍຈິງ ແຕ່ວ່າສັດທາກໍມີຢູ່ໃນຫັ້ນແລ້ວ. ເວລາເພິ່ນໄປເວົ້າເລື່ອງໂສຕາປັດຕິຍັງຄະທຳ ເພິ່ນຈະເວົ້າໄປແບບນີ້ ໂສຕາປັດຕິຍັງຄະທຳ ຄວນຮູ້ໄດ້ໃນອົງມັກ ໃນໂສດາປັດຕິມັກນີ້ນະ. ສັດທາຮູ້ໄດ້ໃນໂສຕາປັດຕິຍັງຄະທຳນັ້ນ ເພິ່ນວ່າ. ເພາະວ່າສັດທານີ້ນະ ຈະສົມບູນກໍຕໍ່ເມື່ອໂສຕາປັດຕິຍັງຄະທຳ ຄືໂສດາປັດຕິມັກນີ້ເກີດຂຶ້ນເດ້. ເພາະສະນັ້ນ ສັດທາທີ່ເປັນໂລກຸດຕະລະນີ້ ມັນພາເຮົາອອກໄປ ພາເຮົາອອກຈາກໂລກນີ້ ພາເຮົາບໍ່ໄປເກີດອີກ. ມັນຕ່າງກັນເດ້ ມັນຕ່າງກັບໂລກິຍະສັດທາ. ໂລກິຍະສັດທາມັນຈະນຳຄວາມສຸກໃຫ້ເຈົ້າໃນສັງສາລະວັດອັນນີ້ ຕາມມອບຄວາມສຸກໃຫ້ເຈົ້າ. ແຕ່ໂລກຸດຕະລະສັດທາບໍ່ ຂ້ອຍຈະພາເຈົ້າອອກ ພາເຈົ້າອອກຈາກໂລກນີ້. ມັນກໍເລີຍຕ່າງກັນ ແຕ່ທັງສອງຢ່າງກໍລ້ວນແຕ່ເປັນເຄື່ອງປື້ມໃຈທັງນັ້ນ ແມ່ນບໍ່? ຫຼືວ່າເຮົາມັກບໍ່ທຸກໆຍາກໆ? ບໍ່ມັກດອກ. ມີຢູ່ມີກິນ ມີເຄື່ອງອຳນວຍຄວາມສະດວກ ຄືມື້ນີ້ແລ້ວນີ້ນະ. ຄັນບໍ່ມີເຄື່ອງອຳນວຍຄວາມສະດວກແດ່ ກໍພຸ້ນແຫຼະ ຕ້ອງຕາກແດດ ໄປຮັບຈ້າງຢູ່ພຸ້ນແຫຼະ ແມ່ນບໍ່? ບໍ່ກໍບໍ່ໄດ້ເດ້ ແມ່ນບໍ່? ຊິມີເວລາມາຈະເລີນກຸສົນຕໍ່ແນວນີ້ໄດ້ງ່າຍໆຈັ່ງໃດ? ຍາກຢູ່ໃດ໋. ແຕ່ເພາະເຮົາມີສັດທາມາໃນອະດີດ ມັນກໍເລີຍເປັນຊັບເຄື່ອງປື້ມໃຈ ແລະ ເຮັດຊັບເຄື່ອງປື້ມໃຈພາຍນອກໃຫ້ເກີດຂຶ້ນກັບເຮົາ ໃຫ້ເຮົາໄດ້ຮັບຄວາມຜາສຸກນະ. ອີກຢ່າງໜຶ່ງ ບາດນີ້ ພະພຸດທະເຈົ້າຕອບເທວະດາໄປວ່າ ທຳໂມ ສຸຈິນໂນ ສຸຂະມາວະຫາຕິ. ທຳທີ່ບຸກຄົນປະພຶດດີແລ້ວ ສຸຈິນໂນນີ້ແປວ່າປະພຶດ ຫຼືວ່າສັ່ງສົມ ປະພຶດດີແລ້ວ ສຸຈິນນະ ສຸຈິນນະ ຕົວນີ້ເປັນເຫດນຳຄວາມສຸກມາໃຫ້. ທຳນີ້ມີຫຼາຍແບບ ໃນທີ່ນີ້ໝາຍເຖິງກຳມະບົດເນາະ. ຄັນກຳມະບົດທີ່ເຮົາປະພຶດດີແລ້ວ ຄວາມເດືອດຮ້ອນມັນກໍບໍ່ມີ. ມັນບໍ່ມີຄວາມເດືອດຮ້ອນ. ມີສິນຫ້າແລ້ວຍັງບໍ່ພໍເດ້ນີ້ ຈອບຄຽດໃຫ້ໝູ່ຢູ່ເດ້ເນາະ. ຮ້າຍໝູ່ນີ້ຜິດສິນຫ້າບໍ່? ຮະ? ບໍ່ຜິດເນາະ. ແຕ່ວ່າທຸກບໍ່ລະ? ຍັງທຸກຢູ່. ໂອ້ ບໍ່ພໍ ຍັງບໍ່ພໍເດ້. ຄັນກຳມະບົດມາ ໂອ້ຍ ສະບາຍແລ້ວ ມັນເຊົາທຸກແລ້ວເນາະ. ຄັນມັນເຊົາໂກດແລ້ວນີ້ ມັນດີບໍ່ລະບາດນີ້? ມັນຢູ່ເປັນສຸກບໍ່? ສຸກ. ພະພຸດທະເຈົ້າກໍເລີຍບອກວ່າ ທຳໂມ ສຸຈິນໂນ ສຸຂະມາວະຫາຕິ. ທຳທີ່ບຸກຄົນປະພຶດດີແລ້ວ ເຖິງຍັງບໍ່ທັນໄດ້ສະມາທິ ເຖິງໄດ້ຊົງໄດ້ຊານອີ່ຫຍັງດອກ ແຕ່ຂະໜາດກຳມະບົດ 10 ປະການນີ້ນະ ມັນກໍຍັງເປັນເຫດນຳຄວາມສຸກມາໃຫ້ເຮົາແຫຼະ ແມ່ນບໍ່? ຄັນເຊົາໂລບລົງໜ້ອຍໜຶ່ງນີ້ ມີຄວາມສຸກຂຶ້ນບໍ່? ມີ. ນີ້ ອະນະພິດຊາເນາະ ອະນະພິດຊາຄືຄວາມບໍ່ໂລບນະ ຄວາມບໍ່ເພັ່ງເລັງນີ້ນະ ມັນກໍເລີຍເປັນເຫດໃຫ້ພວກເຮົານີ້ສຸກຂຶ້ນ ເປັນເຫດໃຫ້ພວກເຮົາສຸກຂຶ້ນ. ພະອົງກໍເລີຍບອກວ່າ ທຳທີ່ປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້ ສຸກໃນປັດຈຸບັນນີ້ພ້ອມໃດ ແລະ ຜົນຂອງມັນນີ້ແຫຼະ ຜົນຂອງກຳມະບົດ. ກໍບອກແລ້ວ ກຳມະບົດຄືທາງໄປສູ່ສຸຄະຕິ ແລະ ທຸກຄະຕິ. ແຕ່ມັນເປັນກຸສົນກຳມະບົດ ມັນກໍພາໄປສູ່ສຸຄະຕິ. ສະນັ້ນ ຢ່າງນ້ອຍໆ ກຳມະບົດ 10 ເປັນເຫດໃຫ້ເຮົາມີຄວາມສຸກໄດ້ເລີຍ. ຄັນວ່າບຸກຄົນໄດ້ຮັກສາສິນໄດ້ ໂດຍທີ່ສຸດແມ້ແຕ່ຮັກສາສິນແປດນະ ໄປຢູ່ວັດບາງຄົນເນາະ ຮັກສາສິນແປດດີໆ ແຕ່ວ່າຈອບໂກດແຕ່ຜູ້ນີ້ ໂກດແຕ່ຜູ້ນັ້ນຢູ່. ມີບໍ່ ອັນໄທບ້ານເຮົານີ້ເປັນແບບນີ້? ຄືຊິມີດອກເນາະ. ຈັກແມ່ເຖົ້າກໍບໍ່ຈັກບັດນີ້ ແຕ່ມັນມີ ມັນມີໄດ້ ເອີ້ນວ່າພະຍາບາດ ແມ່ນບໍ່? ພະຍາບາດນີ້ໂກດ ປອງຮ້າຍ ຫວັງຄວາມພິນາດໃຫ້ເກີດຂຶ້ນແກ່ເຂົາ ມັນກໍທຸກນະ. ບາງຄົນນອນບໍ່ຫຼັບ ຍ້ອນພະຍາບາດເນາະ. ພະອົງເລີຍຕັດໄວ້ແບບນີ້. ຂໍ້ທີສາມນີ້ລະ ສັດຈັງ ຫະເວ ສາທຸຕະຣັງ ລະສານັງ ແປວ່າ ສັດຈະເປັນລົດທີ່ເລີດທີ່ສຸດໃນໂລກ. ສັດຈະນີ້ມີສອງແບບ ວະຈີສັດຈະ ກັບປະລະມັດຖະສັດຈະ. ວະຈີສັດຈະກໍຄືເວົ້າແຕ່ຄວາມຈິງ ຮັກສາຄຳເວົ້າ. ໜ້ານັບຖືບໍ່ຄົນແບບນີ້? ຢູ່ໃກ້ຄົນທີ່ມີສັດຈະນີ້ ບໍ່ເດືອດຮ້ອນເນາະ ບໍ່ເດືອດ ບໍ່ຮ້ອນ ບໍ່ກັງວົນ ເພາະເຂົາບໍ່ຕົວະບໍ່ຕົ້ມແນ່ນອນ ແມ່ນບໍ່? ແລະເຮົາເອງຄືກັນ ເຮົາເວົ້າແຕ່ຄວາມຈິງນີ້ ເຮົາບໍ່ຕ້ອງຢ້ານໝູ່ຈະມາກ່າວຕູເຮົາໄດ້ ເພາະເຮົາເວົ້າແຕ່ຄວາມຈິງ. ລົດທີ່ເລີດທີ່ສຸດໃນໂລກບໍ່ແມ່ນລົດຊາດອາຫານ ລົດຊາດເຂົ້າຂອງ ບໍ່ວ່າຈະເປັນລົດຊາດທີ່ເກີດຈາກໝາກ ຄືໝາກໄມ້ກໍຕາມ ລົດຊາດທີ່ເກີດຈາກໃບ ເກີດຈາກດອກ ເກີດຈາກແກ່ນ ເກີດຈາກຮາກກໍຕາມ ລົດຊາດທັງໝົດທີ່ມີໃນໂລກນີ້ນະ ມັນເປັນເຫດໃຫ້ເຮົາໄປອະບາຍ ຖືກບໍ່? ຄັນເຮົາຕິດໃນລົດຊາດ ເຮົາເຮັດຫຍັງ? ປະພຶດອະກຸສົນ. ເມື່ອປະພຶດອະກຸສົນກໍໄປອະບາຍ. ລົດຊາດອັນໃດອັນໜຶ່ງກໍຕາມທີ່ແຊບທີ່ສຸດໃນໂລກນີ້ ກໍຍັງເປັນເຫດໃຫ້ເຮົາວຽນວ່າຍໃນສັງສາລະວັດ, ເປັນເຫດໃຫ້ເຮົາຕ້ອງປະສົບທຸກ, ເປັນເຫດໃຫ້ເຮົາເຮັດໃນສິ່ງທີ່ບໍ່ຖືກຕ້ອງ. ແຕ່ລົດຊາດຂອງສັດຈະນີ້ນະ ມັນປະເສີດເພິ່ນວ່າ, ເພາະວ່າສັດຈະນີ້ນະ ເປັນສິ່ງທີ່ນັກປາດບັນດິດທັງຫຼາຍນີ້ເພິ່ນປະພຶດກັນ. ນັກປາດບັນດິດທັງຫຼາຍຮັກສາສັດຈະ. ພະພຸດທະເຈົ້າເວົ້າໄວ້ແມ່ນບໍ່? ຕະຖາຄົດນີ້ນະ ຊື່ວ່າສຸຄະຕະ ຊື່ວ່າສຸຄົດ ຊື່ວ່າຕະຖາຄົດກໍຕາມ ເພາະເວົ້າແຕ່ຄວາມຈິງ. ເວົ້າອັນໃດເຮັດອັນນັ້ນ, ເຮັດອັນໃດເວົ້າອັນນັ້ນ, ຈຶ່ງຊື່ວ່າພະສຸຄົດ ຫຼືວ່າພະຕະຖາຄົດ. ພະພຸດທະເຈົ້າເພິ່ນກໍຮັກສາສັດຈະ ແລະ ປະລະມັດຖະສັດຈະນີ້ກໍເປັນເລີດທີ່ສຸດໃນໂລກ. ແມ່ນຫຍັງລະປະລະມັດຖະສັດຈະ? ທຸກ, ເຫດເກີດທຸກ, ເຫດດັບທຸກ, ມີຫຍັງອີກ? ທາງໄປສູ່ຄວາມດັບທຸກ. ທັງສີ່ປະການນີ້ເອີ້ນວ່າສັດຈະ. ບໍ່ມີລົດຊາດອີ່ຫຍັງອີກແລ້ວທີ່ຈະປະເສີດກວ່າລົດອັນນີ້. ລົດຊາດອັນນີ້ມັນຢັບຢັ້ງສັງສາລະວັດ, ເຮັດໃຫ້ສັງສາລະວັດສັ້ນລົງ, ສັ້ນລົງ, ສັ້ນລົງ, ສັ້ນລົງ ແລະ ບໍ່ຕ້ອງມາວຽນວ່າຍໃນສັງສາລະວັດອີກ. ມັນຈຶ່ງເປັນລົດຊາດທີ່ເລີດທີ່ສຸດ. ບຸກຄົນໃດກໍຕາມໄດ້ດື່ມດ່ຳວິມຸດຕິລົດທີ່ເກີດຂຶ້ນເພາະການເຫັນອະລິຍະສັດນີ້ນະ, ລົດຊາດນັ້ນແຫຼະປະເສີດທີ່ສຸດໃນໂລກ. ເພິ່ນມີອຸປະມາໄວ້ເນາະ, ເພິ່ນບອກວ່າ ເຮົາໄດ້ດື່ມດ່ຳໃນທຳຂອງພະສຳມາສຳພຸດທະເຈົ້າແລ້ວ, ເຮົາກໍຍ່ອມບໍ່ຍິນດີຕໍ່ຖ້ອຍຄຳຂອງສະມະນະອັນມີໃນພາຍນອກ. ເໝືອນກັບບຸກຄົນນີ້ນະ ໄດ້ກິນນ້ຳເຜິ້ງທີ່ມີລົດຊາດແຊບຈົນອີ່ມແລ້ວນີ້ນະ, ເຖິງຈະເອົາລົດຊາດອັນໃດອັນອື່ນມາອີກ ກໍບໍ່ຍິນດີອີກແລ້ວ. ຄືກັນເລີຍ ເພິ່ນວ່າ ເພິ່ນໄດ້ດື່ມດ່ຳໃນລົດຊາດຂອງທຳ ຂອງປະລະມັດຖະສັດຈະທີ່ເກີດຂຶ້ນຈາກທຳວິໄນ ຈາກຄຳສອນຂອງພະພຸດທະເຈົ້າແລ້ວ, ເພິ່ນເລີຍບໍ່ຍິນດີວາທະຂອງສະມະນະພາມອັນມີໃນພາຍນອກ. ເຈົ້າຈະມາເວົ້າດີເວົ້າມ່ວນເວົ້າຄັກປານໃດກໍຕາມແຫຼະ, ແຕ່ມັນບໍ່ໄດ້ກ່ຽວຂ້ອງກັບທຳມະຄຳສອນຂອງພະພຸດທະເຈົ້າເລີຍນີ້ນະ, ຄຳເວົ້າເຫຼົ່ານັ້ນບໍ່ໜ້າຍິນດີ. ພະອົງເລີຍບອກວ່ານີ້ ສັດຈະໂຕນີ້ໝາຍເຖິງປະລະມັດຖະສັດຈະນຳ. ຄັນບຸກຄົນໃດກໍຕາມໄດ້ດື່ມດ່ຳລົດຂອງປະລະມັດຖະສັດຈະ ຄືຮູ້ແຈ້ງອະລິຍະສັດສີ່ແລ້ວນີ້ ສຸດແລ້ວ, ມັນເປັນລົດເລີດທີ່ສຸດ. ຍ້ອນຫຍັງລະ? ມັນຈະບໍ່ມາທຸກອີກ ແມ່ນບໍ່? ພວກເຮົາທຸກບໍ່ຕອນນີ້? ທຸກ. ແມ່ອອກລັດນາມອນນີ້ທຸກບໍ່? ໂອ້ຍ ໂອ້ຍ ນີ້ນະເນາະ. ອາດຕະມາໄປຟັງຄຳກອນ ຄຳກອນໜຶ່ງມາ ຟັງນຳກັນເດີ. ເພິ່ນບອກວ່າ ໂລກນີ້ໜີບໍ່ພົ້ນກົນໃຫຍ່ການລະຄອນ, ເຖິງບົດຕອນລະທົມທຸກໂສກສັນແສນກັ້ນ, ເຖິງບົດຫັນສາຫ້າວສຽງນົວຫົວມ່ວນ, ເຖິງບົດຄວນພຳເພີລະເມີບ້າປວງໄປ. ພະພຸດທະອົງເພິ່ນສອນໄວ້ ຊາດຄວາມເກີດກໍເປັນທຸກ, ຊະລາຄວາມແກ່ກາຍ ທຸກຫຼາຍເຫຼືອຮ້າຍ. ຄວາມເຈັບ ຄວາມຕາຍມ້ຽນ ມະລະນັງທຸກຂັງໃຫຍ່ ໃຜໄດ້ພານພົບພໍ້ ແນວຊັງນັ້ນພັດທຸກຫຼາຍ. ເຖິງບັດຍາມພັດພາກ ຂອງຮັກຊ້ຳແສນທຸກ ອົກແສນອຸກໃນຊ່ວງ ຍ້ອນຫ່ວງນຳແນວຊິໄດ້. ທຸກຍ້ອນຖືຂັນຫ້າ ອຸປາທານທົນລຳບາກ ຍາກນຳແນວຢາກໄດ້ ໃຈເຈົ້າບໍ່ປ່ອຍວາງ. ຄັນເຮົາຟັງລ້າໆ ມັນຄືມ່ວນເດ້ ແຕ່ນີ້ຄືຄຳສອນຂອງພຸດທະເຈົ້າໂດຍຕົງເລີຍ ແຕ່ຜູ້ເຖົ້າເພິ່ນມາຜູກເປັນຄຳເວົ້າຊື່ໆ. ເພິ່ນວ່າໂລກນີ້ນະເປັນມາຍາ ຫຼອກລວງ ລະຄອນ ເປັນເໝືອນລະຄອນມາສະແດງເອົາຊື່ໆ ເພິ່ນວ່າ. ເພິ່ນເລີຍບອກວ່າໂລກນີ້ນີ້ນະ ໜີບໍ່ພົ້ນກົນໃຫຍ່ການລະຄອນ ເຖິງບົດຕອນລະທົມທຸກໂສກສັນແສນກັນ. ບາງເທື່ອທີ່ໄຫ້ຢູ່ຜູ້ດຽວເນາະ ໄຫ້ ເຖິງບົດຕອນລະທົມທຸກ ໄຫ້ຢູ່ນີ້ແຫຼະ ໂສກສັນແສນກັ້ນ ກັ້ນປານໃດມັນກໍບໍ່ຢູ່. ເຖິງບົດຫັນສາຫ້າວ ສຽງນົວຫົວມ່ວນ ບາດຕອນເພິ່ນໄດ້ແນວຖືກໃຈ ເພິ່ນກໍ ໂອ້ຍ ໄປເຕັ້ນລຳວົງ 3 ໂມງກາງຄືນກໍບໍ່ແລ້ວ ບໍ່ເລີກຢູ່. ເຫັນບໍ່ ພວກເຂົາປາຕີ້ກັນເນາະ. ມື້ນັ້ນອາຈານຍ່າງຂຶ້ນໄປແຕ່ສະຫວັນນະເຂດ ປະມານຕີ 4 ຍ່າງໄປກໍປະມານເກືອບຕີ 5 ແລ້ວ ເຂົາເຈົ້າຍັງເຕັ້ນກັນກຸບຢູ່ ມ່ວນຢູ່ ແກ້ເສື້ອແລ້ວກໍແກ້ງແສງມິບມັບມິບມັບອີ່ຫຍັງເຂົາເຈົ້າຫັ້ນນະ. ແຕ່ກໍຍັງດີຢູ່ເດ້. ຍາຄູມາ ຍາຄູມາ ປິດກ່ອນສູ ຍັງຍ່າງມາກາບຢູ່ກາງທາງ. ກໍຍັງດີຢູ່ເດ້ນີ້ ປາຕີ້ເນາະ ຍັງກາບພະເປັນຢູ່. ເຫັນບໍ່ນີ້ນະ ເຖິງບົດຫັນສາຫ້າວ ສຽງນົວຫົວມ່ວນ ບາງເທື່ອກໍລະທົມທຸກ ບາງເທື່ອກໍສຽງນົວຫົວມ່ວນ. ເຖິງບົດຄວນພ່ຳເພີ້ ລະເມີບ້າປ່ວງໄປ. ບາງເທື່ອທຸກມັນເກີນແລ້ວນີ້ນະ ມັນເຫືອດແຫ້ງໃຈແລ້ວນີ້ນະເນາະ ມັນປ່ວງເລີຍ ເສຍຄູ່ເສຍຄົນໄປກໍມີບາງຄົນແມ່ນບໍ່? ລະເມີບ້າປ່ວງໄປຕາມບ້ານນີ້ອອກບ້ານນັ້ນຢູ່ຊີ້ນະ ນ້ຳບໍ່ອາບເປັນເດືອນກໍມີບາງຄົນ. ມັນເປັນໄປໄດ້ຂະໜາດນັ້ນ ເຫັນບໍ່? ລະຄອນນີ້ ລະຄອນໂຮງໃຫຍ່ເລີຍເນາະ. ພະພຸດທະອົງເພິ່ນສອນໄວ້ ຊາດຄວາມເກີດກໍເປັນທຸກ ຊາຕິປິທຸກຂາ ແມ່ນບໍ່? ຊາດຄວາມເກີດກໍເປັນທຸກ ເພິ່ນວ່າ. ເປັນຫຍັງມັນຈຶ່ງເປັນທຸກ ຊາດຄວາມເກີດນີ້ນະ? ມັນນຳຄວາມແກ່ ຄວາມເຈັບ ຄວາມຕາຍ ຄວາມໂສກເສົ້າເສຍໃຈ ພີໄລລຳພັນມາໃຫ້ພວກເຮົາ ແມ່ນບໍ່? ເພິ່ນກໍເລີຍບອກວ່າ ພະພຸດທະອົງເພິ່ນສອນໄວ້ ຊາດຄວາມເກີດກໍເປັນທຸກ ຊະລາຄວາມແກ່ກາຍ ທຸກຫຼາຍເຫຼືອຮ້າຍ. ຮ່າງກາຍມັນແກ່ເຖົ້າ ມັນຊຸດໂຊມລົງນີ້ ໂອ້ຍ ທຸກແຫຼະ. ບາງຄົນນີ້ນະ ນັ່ງໜ້ອຍໜຶ່ງກໍໄດ້ແລ່ນເຂົ້າຫ້ອງນ້ຳ ນັ່ງໜ້ອຍໜຶ່ງກໍໄດ້ແລ່ນເຂົ້າຫ້ອງນ້ຳ ຄວາມຊະລາມັນມາປາກົດແລ້ວແມ່ນບໍ່? ອີ່ຫຍັງມັນກໍຢ່ອນຍານໄປເບິດ. ຄັນບໍ່ເຂົ້າຫ້ອງນ້ຳກໍຊິແຕກອອກແລ້ວ ບາງຄົນນີ້ແມ່ນບໍ່? ໃນຄວາມແກ່ຊະລາມັນທຳຮ້າຍພວກເຮົາຂະໜາດນັ້ນ. ບາງເທື່ອນີ້ລຸກແຕ່ລະເທື່ອນີ້ໄດ້ໂຈມກັນລຸກແມ່ນບໍ່? ຫູກໍຕຶງ ຕຶງແຕ່ບ່ອນດຽວແຫຼະແມ່ໃຫຍ່ ທີ່ເຫຼືອຍານເບິດ. ເບິ່ງນີ້ກໍຍານລົງ ແມ່ສຸກິຕາກໍບໍ່ແມ່ນເລີ່ມແລ້ວບໍ? ໜັງຄໍກໍຍານ ໜັງຕາກໍຍານ ໜັງແຂນກໍຍານ ໜັງອີ່ຫຍັງກໍຍານໄປເບິດ. ຕຶງບ່ອນດຽວຄືຫູ ຕຶງບ່ອນຫັ້ນນະ ບໍ່ຄ່ອຍໄດ້ຍິນລະ. ຊະລາຄວາມແກ່ກາຍທຸກຫຼາຍເຫຼືອຮ້າຍ ຄວາມເຈັບຄວາມຕາຍມ້ຽນ ມະລະນັງທຸກຂັງໃຫຍ່. ພະຍາທິທຳໂມຫິເນຍ ພະຍາດບາດເຍົານີ້ນະ ມັນເປັນທຸກ ທຸກຫຼາຍ. ແຕ່ບາງຄົນເຮັດອີ່ຫຍັງບໍ່ໄດ້ ຄືຜູ້ໃດກໍວ່າເອື້ອຍບໍເນາະ ແລ້ວກໍອີກຫຼາຍໆຄົນນັ້ນແຫຼະ ເວລາຄວາມເຈັບຄວາມປ່ວຍມັນຄອບງຳ ໂອ້ຍ ມັນທໍລະມານ. ແມ້ແຕ່ພວກເຮົາເອງ ພວກເຮົາກໍເຄີຍເຈັບເຄີຍປ່ວຍແມ່ນບໍ່? ມັນທຸກທໍລະມານຫຼາຍ. ຄວາມຕາຍມາຄອບງຳແຮງ ບໍ່ຕ້ອງເວົ້າຮອດ ທຸກເຮງທຸກຮ້າຍ. ເພິ່ນເລີຍບອກວ່າ ຄວາມເຈັບຄວາມຕາຍມ້ຽນ ມໍລະນັງທຸກຂັງໃຫຍ່ ທຸກໃຫຍ່ທີ່ສຸດແຫຼະ ໄອ້ຄວາມເຈັບຄວາມຕາຍນີ້ນະ ໃນຊີວິດທີ່ເຮົາດຳເນີນໄປນີ້ນະ. ໃຜໄດ້ຜ່ານພົບພໍ້ແນວຊັງນັ້ນພັດທຸກຫຼາຍ. ເຫັນຄົນທີ່ບໍ່ມັກ ໄດ້ພໍ້ສິ່ງທີ່ບໍ່ພໍໃຈ ເປັນຈັ່ງໃດ? ບໍ່ຢາກເຫັນສິ່ງນີ້ ບໍ່ຢາກໄດ້ຍິນສຽງນີ້ ຄຳເວົ້າແບບນີ້ ບໍ່ຢາກໄດ້ກິ່ນອັນນີ້ ບໍ່ຢາກໄດ້ລົດຊາດອັນນີ້ ບໍ່ຢາກຮູ້ຄວາມຮ້ອນເກີນໄປ ຄວາມໜາວ ຄວາມໜຽວ ຄວາມເນີ ຄວາມນະ ເປັນຕົ້ນເກີນໄປ ບໍ່ໄດ້ຢາກຄິດເລື່ອງລາວນີ້ ທຸກບໍ່? ທຸກ. ໃຜໄດ້ຜ່ານພົບພໍ້ແນວຊັງນັ້ນພັດທຸກຫຼາຍ ເພິ່ນວ່າ ລ່ຳລວຍຢູ່ເດ້ ຮ່າງກາຍແຂງແຮງສົມບູນ ຍັງບໍ່ເຖົ້າບໍ່ແກ່ຫຍັງດອກ ແຕ່ວ່າໄດ້ພໍ້ສິ່ງທີ່ບໍ່ໜ້າພໍໃຈມາລະທຸກ. ໄອ້ສິ່ງທີ່ເຮັງກວ່າຫັ້ນບັດນີ້ ແມ່ນບໍ່ ແມ່ອອກລັດດາມອນ? ເຖິງບາດຍາມພັດພາກ ຂອງຮັກຊ້ຳແສນທຸກ. ຍາມພັດພາກ ສິ່ງທີ່ເຮົາຮັກຫວງແຫນ ບໍ່ວ່າຈະເປັນວັດຖຸເຂົ້າຂອງກໍຕາມ ບຸກຄົນກໍຕາມ ມັນທຸກແຮງ. ອາດຕະມານີ້ ຕອນສະໄໝພຸ້ນ ປະມານ 20 ປີກ່ອນ ໄປເປັນທະຫານ ຮຽນທະຫານນາຍສິບເນາະ ລໍຖ້າຮຽນ ເພິ່ນກໍໃຫ້ຂຶ້ນໄປຍາມຢູ່ພູ ໄປນອນຢູ່ເທິງພູເຂົາຄວາຍນີ້ ມີປືນຢູ່ຫ້າກະບອກ ປືນອາກາ ໄດ້ເບິ່ງຜູ້ດຽວ ໄປນຳກັນຫ້າຄົນ ອີກສີ່ຄົນໄປ ໜີໄປແກ່ໄມ້ຂະຍຸງໄປຂາຍ ຊ່ວງນັ້ນໄມ້ຂະຍຸງກຳລັງດັງເນາະ ຕົວເອງກໍແບກປືນຢູ່ນີ້ແຫຼະ ນອນກໍນອນກອດປືນໄປ ກໍໄປບໍ່ໄດ້ ຄັນປືນເສຍແລ້ວໂທດຫຼວງອະ ຕິດຄຸກຫົວໂຕ ນອນກອດປືນຢູ່ ຜ້າຫົ່ມໄປຜ້າຫົ່ມຂາດ ອັນນັ້ນ ຢູ່ພູຫັ້ນກໍໄດ້ ນອນໄປນອນມາ ຝັນວ່າແມ່ຕາຍ ໄຫ້ ຕອນນັ້ນເດ້ ຝັນຊື່ໆເດ້ນີ້ນະ ມັນຍັງມາບໍ່ຮອດຊ້ຳ ແຄ່ຝັນວ່າແມ່ຕາຍ ເສຍໃຈແຮງ ໄຫ້ນ້ຳຕາໄຫຼຢູ່ ຮູ້ເມື່ອຂຶ້ນມາຕອນກາງດຶກ ອ້າວ ບໍ່ແມ່ນ ແມ່ບໍ່ທັນຕາຍ ຝັນຊື່ໆ ກໍໄຄໜ້ອຍໜຶ່ງ ແຕ່ວ່າຕ້ອງພໍ້ບໍ່? ຕ້ອງພົບພໍ້ບໍ່ແບບນີ້? ພໍ້ ບໍ່ພໍ່ຕາຍກ່ອນກະແມ່ຕາຍກ່ອນ ບໍ່ແມ່ຕາຍກ່ອນກະເອື້ອຍອ້າຍນ້ອງຕາຍກ່ອນ ລູກເຕົ້າຫຼານເຫຼນຕາຍກ່ອນ ສາມີພັນລະຍາຕາຍກ່ອນ ມັນຕ້ອງພັດພາກແນ່ນອນນະ ແລ້ວມັນເຮັດໃຫ້ເຮົາທຸກນະດຽວນີ້. ບາງຄົນນີ້ເປັນບ້າເປັນບໍໄປເລີຍ ບາງຄົນນີ້ເສຍສະຕິ. ມີພີ່ນ້ອງອາດຕະມາ ຮັກລູກສາວແຮງໆ ລູກສາວອາຍຸປະມານ 5-6 ປີນີ້ນະ ຖ້າໄປຫຼິ້ນນ້ຳນຳໝູ່ ເດັກນ້ອຍເນາະ ທຳມະຊາດເດັກນ້ອຍ ຜູ້ໃຫຍ່ກ່ອນໝູ່ກໍປະມານ 10 ປີຊີ້ນະ ມັນຊິໄປເອົາກັນໄຫວວ່າມັນດິກນ້ຳເນາະ ດິກນ້ຳ ເສຍຊີວິດຕາຍ. ນັບຕັ້ງແຕ່ມື້ນັ້ນເປັນຕົ້ນມາ ລາວບໍ່ຟື້ນໂຕເລີຍ ກາຍເປັນຂີ້ເຫຼົ້າເລີຍນະ ທຸກແຮງຫັ້ນນະ. ທັງໆທີ່ຊີວິດລາວກຳລັງດຳເນີນໄປໄດ້ດີ ທຸລະກິດການງານດີເດ້ ແຕ່ຫຼັງຈາກເສຍລູກຜູ້ດຽວເທົ່ານັ້ນແຫຼະ ລູກອີກຍັງອີກໄດ໋ ແຕ່ວ່າຮັກຜູ້ນີ້ແຮງ ໄປຕັ້ງສະຕິບໍ່ໄດ້ເລີຍ ເອົາເຫຼົ້າມາ ພະຍາຍາມຈະກຳຈັດທຸກ ບຳບັດທຸກດ້ວຍເຫຼົ້າ. ແນວຄົນບໍ່ມີສະຕິ ບໍ່ມີປັນຍາແມ່ນບໍ່? ບໍ່ຄັນໄດ້ຍິນທຳມະ ທຸກແລ້ວທຸກເລົ່າຢູ່ຫັ້ນແຫຼະ ສຸດທ້າຍແລ້ວບໍ່ເຫຼືອອີ່ຫຍັງເລີຍ ບໍ່ມີອີ່ຫຍັງເລີຍ ຕາຍ ຕາຍຍ້ອນເຫຼົ້າ. ນີ້ເຫັນບໍ່? ເສຍຄົນໄປເລີຍກໍມີເດ້ ໄອ້ພັດພາກ. ເຮົານີ້ຕ້ອງໄດ້ພິຈາລະນາຢູ່ເປັນປະຈຳວ່າ ຈັ່ງໃດເຮົາກໍຕ້ອງພັດພາກເດ້ ບໍ່ມື້ນີ້ກໍມື້ອື່ນ ບໍ່ມື້ອື່ນກໍມື້ຮື ຄືກັນເລີຍ. ເຂົາກໍຕ້ອງພັດພາກຈາກເຮົາຄືກັນ. ເຂົາຮັກເຮົາປານໃດກໍຕາມ ເຮົາກໍຕ້ອງເປັນຜູ້ທີ່ໄປກ່ອນເຂົາ. ບາງຄັ້ງບາງຄາວ ເຂົາກໍຕ້ອງພັດພາກຈາກເຮົາ ແລະ ເຂົາກໍຈະທຸກຄືກັນ ຫາກເຂົາບໍ່ໄດ້ພິຈາລະນາໄວ້. ພວກເຮົາກໍເລີຍຕ້ອງມາພິຈາລະນາຢູ່ເປັນປະຈຳ ທີ່ເຮົາຕ້ອງພັດພາກຈາກຂອງຮັກຫວງແຫນໄດ້ ບໍ່ສາມາດລ່ວງພົ້ນໄປໄດ້. ຢ່າວ່າແຕ່ເຮົາ ພະລາຮຸນນີ້ນະ ລູກຊາຍພະພຸດທະເຈົ້າຕາຍຄືກັນນະ ຕາຍຈາກພະພຸດທະເຈົ້າແມ່ນບໍ່? ພໍ່ກໍຕາຍ ແມ່ນີ້ແຮ່ງບໍ່ເຫັນຊ້ຳ ເກີດຕົວເອງໄດ້ບຶດດຽວກໍຕາຍແລ້ວແມ່ນບໍ່? ພໍ່ກໍຕາຍກ່ອນ ລູກຊາຍກໍຕາຍກ່ອນ ເມຍກໍຕາຍກ່ອນ ພະນາງພິມພາກໍໄດ້ລາປະລິນິບພານ ອັກຄະລະສາວົກຜູ້ເປັນຄູ່ໃຈຕາຍກ່ອນໝົດເລີຍ. ແຕ່ພະອົງກໍປົງສັງເວດວ່າ ນີ້ແຫຼະ ສັງຂານທັງຫຼາຍທັງປວງມັນບໍ່ທ່ຽງ ເກີດຂຶ້ນແລ້ວກໍແຕກດັບໄປເປັນທຳມະດາ. ໄອ້ການເກີດມາແລ້ວພົບພໍ້ເປັນພໍ່ແມ່ລູກກັນ ມັນມີໄດ້ຕະຫຼອດໃນສັງສາລະວັດອັນນີ້ຫັ້ນນະ. ຄັນບໍ່ໄດ້ພິຈາລະນາຈະຕ້ອງທຸກແນ່ນອນ. ເພິ່ນກໍເລີຍເວົ້າແບບນີ້ ເຖິງເມື່ອຍາມພັດພາກຂອງຮັກນັ້ນແສນທຸກ ອຸກແສນອຸກໃນຊ່ວງ ຍ້ອນຫ່ວງນຳແນວຊິໄດ້. ເວລາເຮົາກັງວົນໃນສິ່ງທີ່ເຮົາຢາກໄດ້ຫັ້ນນະ ທຸກບໍ່? ນອນບໍ່ຫຼັບບາງເທື່ອເນາະ ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນເປັນໃດບາດນີ້? ໂອ້ຍ ມັນເຮັງແທ້ໆອັນນີ້ນະ. ຊິໄດ້ແລ້ວນະ ຊິໄດ້ແລ້ວນະ ໝູ່ເອົາໄປກ່ອນຊະ. ສົມມຸດມີໂຄຕ້າອັນໃດອັນໜຶ່ງ ບາງຄົນນີ້ໄປສອບ ສອບຜ່ານ ຢາກໄດ້ໂຄຕ້າໄປຮຽນຫັ້ນນະ ສອບຜ່ານຮຽບຮ້ອຍ ມີຊື່ຮຽບຮ້ອຍເລີຍ ໝູ່ເອົາຄົນໝູ່ມາສຽບເຂົ້າໄປຊະ ໄຫ້ຢູ່ບໍ່ນີ້? ມັນມີຫຼາຍໆແບບນະ ຄວາມປາດຖະໜາ ຄວາມຫວັງຂອງພວກເຮົາ ຢາກໄດ້ນີ້ ຢາກໄດ້ນັ້ນ ຢາກເປັນນີ້ ຢາກເປັນນັ້ນ ບໍ່ໄດ້ດັ່ງໃຈ. ພະພຸດທະເຈົ້າກໍບອກວ່າ ຍັມປິດສັງ ນະລະພະຕິ ຕຳປິ ທຸກຂັງ ແມ່ນບໍ່? ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ ນັ້ນກໍເປັນທຸກ. ທຸກນັ້ນຍ້ອນຫ່ວງນຳແນວທີ່ໄດ້ນີ້ແຫຼະ. ທຸກຍ້ອນຖືຂັນຫ້າ ອຸປາທານທົນລຳບາກ ຍາກນຳແນວຢາກໄດ້ ໃຈເຈົ້າບໍ່ປ່ອຍວາງ. ແລະສຸດທ້າຍແລ້ວຄືນີ້ ບໍ່ປ່ອຍວາງຂັນຫ້ານີ້ນະ ດຽວນີ້ນະ ມັນຍຶດນຳຂັນຫ້ານີ້ ອັນໂຕທຸກແທ້ໆນີ້ນະ ມັນບໍ່ແມ່ນຢ່າງອື່ນເລີຍ ທຸກຢ່າງມັນເປັນຂັນຫ້າ ແມ່ນບໍ່? ຫ່ວງນຳເຮືອນ ເຮືອນນີ້ເປັນຮູບບໍ່? ເປັນຮູບຂັນ ອັນນີ້ຍັງມີໃນພາຍນອກເດ້. ລູກເຕົ້ານີ້ເປັນຫຍັງ? ຂັນຫ້ານັ້ນແຫຼະ. ອັນນີ້ພາຍນອກຊື່ໆເດ້ນີ້ ຂອງໂຕເອງອີກບາດນີ້ ຂອງໂຕເອງອີກ. ຍຶດນຳຮູບຮ່າງກາຍ ຍຶດນຳຄວາມສຸກຄວາມທຸກ ຍຶດນຳຄວາມຈື່ຄວາມຈຳ ຍຶດນຳຄວາມດີຄວາມຊົ່ວ ອັນໂຕເປັນໂຕປຸງແຕ່ງນີ້ ຍຶດນຳການເຫັນການຟັງເປັນຕົ້ນ ຍຶດນຳຂັນຫ້ານີ້ ມັນທຸກຍ້ອນອັນນີ້ແຫຼະ. ພວກເຮົາກໍເລີຍຕ້ອງພົບພໍ້ຢູ່ຕະຫຼອດ ບໍ່ມີຜູ້ໃດຈະໜີມົ້ມ. ເຮົາກຳລັງສະແດງລະຄອນຢູ່ ແຕ່ເຮົາບໍ່ຮູ້ໂຕຕອນນີ້ ແລະຄົນອື່ນກໍກຳລັງສະແດງລະຄອນຄືກັນ ແຕ່ເຮົາບໍ່ຮູ້ໂຕນີ້ນະ ມັນກໍເລີຍໄປຮັບບົດນຳເຂົາດຽວນີ້ເນາະ. ເຖິງບົດຕອນລະທົມທຸກ ໂສກສັນແສນກັ້ນນີ້ນະ ບໍ່ຢາກພໍ້ ແຕ່ວ່າກໍໄປຮັບບົດນຳເຂົາດຽວນີ້. ມາ ຂ້ອຍຊິສະແດງໃຫ້ ເພິ່ນວ່າ ກໍເອົາແທ້ເອົາວ່າ. ຄັນຮູ້ວ່າສະແດງກໍຈະເຮ່ງຈະຮ້າຍແຫຼະແມ່ເນາະ ແມ່ຈ້ອຍເນາະ. ກໍຮູ້ຢູ່ເດ້ວ່າມາສະແດງລະຄອນ ກໍເອົາແທ້ເອົາວ່າ. ແຕ່ມັນທຳມະຊາດ ທຳມະຊາດຂອງກິເລດ ມັນກໍແນວນີ້ແຫຼະ ເຮົາບໍ່ທັນມັນ. ຕອນເຮັດໃຫ້ຫົວມັນກໍເຮັດຢູ່ເນາະ ບາດເຮັດໃຫ້ປ່ວງບ້າກໍມີອີກເດ້ນະ. ລະວັງເດ້ ໂຕນີ້ກໍໄດ້ ລະວັງ. ສະຫຼຸບແລ້ວກໍຄື ການເກີດແກ່ເຈັບຕາຍ, ການພັດພາກຈາກຂອງຮັກຫວງແຫນ, ພົບພໍ້ສິ່ງທີ່ບໍ່ໜ້າພໍໃຈ, ຜິດຫວັງຊ້ຳຊອກ ເປັນທຸກໝົດ. ທີ່ເວົ້າມາທັງໝົດກໍຄືຂັນຫ້າ ຄືຂັນຫ້ານີ້ເອງ. ຍ້ອນຫຍັງລະເຈົ້າຈຶ່ງຍັງທຸກຍ້ອນຂັນຫ້ານີ້? ຍ້ອນເຈົ້າບໍ່ໄດ້ລົດຊາດຂອງປະລະມັດສັດຈະ. ເຈົ້າບໍ່ໄດ້ດື່ມດ່ຳລົດຊາດຂອງປະລະມັດສັດຈະນີ້ນະ. ມັນກໍເລີຍຕ້ອງທຸກຢູ່ນີ້. ກິນອີ່ຫຍັງກໍຕາມ ເພິ່ນກິນແລ້ວຍັງທຸກຢູ່ນີ້ ມັນກໍຄືທຸກອະ ແມ່ນບໍ່? ກິນລົດຊາດທີ່ດີທີ່ສຸດໃນໂລກ ໄຂ່ປາຄາເວຍວ່າຊັ້ນ ອັນນ້ອຍໆໜຶ່ງເປັນແສນບາດ ສົມມຸດວ່າ ແຕ່ກິນແລ້ວໄປໃສ? ກິນແລ້ວຈະເປັນປັດໄຈໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ແມ່ນບໍ່? ເພາະຕິດໃນລົດຊາດຂອງມັນເດ້. ແຕ່ວ່າໄດ້ດື່ມດ່ຳລົດຂອງປະລະມັດຖະສັດຈະເດ້ ບາດນີ້ ອອກອະ ອອກຈາກອະບາຍກ່ອນເບື້ອງຕົ້ນເດ້ ອອກຈາກການວຽນຕາຍວຽນເກີດແລ້ວ ມັນກໍສຸດແລ້ວ ຄວາມສຸກມັນຢູ່ຫັ້ນ. ພະສຳມາສຳພຸດທະເຈົ້າເລີຍບອກວ່າ ສັດຈັງຫະເວ ສາທຸຕະລັງ ລະສານັງ. ສັດຈະນີ້ແຫຼະ ເປັນລົດທີ່ດີທີ່ເລີດທີ່ປະເສີດທີ່ສຸດ ເພິ່ນວ່າ ບໍ່ມີລົດຊາດອັນອື່ນຍິ່ງກວ່າແລ້ວ. ແຕ່ພວກເຮົາຍັງບໍ່ໄດ້ເດ້ ກໍຕ້ອງດຳເນີນໄປ. ຄັນດຳເນີນໄປແບບຄົນປຶກຄົນໜາເດ້ ກໍສະແດງລະຄອນບົດທຸກຫຼາຍໆ ແມ່ນບໍ່? ເຈົ້າຈະໄດ້ຮັບບົດທຸກຫຼາຍໄດ໋ນີ້ໄດ໋. ຄັນວ່າມີສະຕິມີປັນຍາເຂົາເດ້ ອ້າວ ເຂົາມອບອັນເລື່ອງໃຫ້ໄປສະແດງ ກໍບໍ່ຮັບຫຼາຍແຫຼະ ອັນເລື່ອງລະທົມທຸກຫັ້ນເນາະ ບໍ່ຮັບຫຼາຍ. ພະພຸດທະເຈົ້າເລີຍຕອບຄຳຖາມສຸດທ້າຍວ່າ ປັນຍາຊີວີ ຊີວິຕະມະຫຸເສດຖັງ. ບຸກຄົນມີຊີວິດເປັນຢູ່ດ້ວຍປັນຍາເດີ ມີຊີວິດເປັນຢູ່ຢ່າງປະເສີດ. ເອົາແຫຼະ ພວກເຮົາອາດຈະຍັງວຽນກາຍວຽນເກີດ ຍັງເກີດ ຍັງແກ່ ຍັງເຈັບ ຍັງຕາຍຢູ່ກໍຕາມ ແຕ່ໃຫ້ມີປັນຍາ ບາດນີ້ ໃຫ້ມີປັນຍາພິຈາລະນາເລື້ອຍໆ ພິຈາລະນາເລື້ອຍໆ ເຖິງເຈົ້າຈະຍັງວຽນຕາຍວຽນເກີດ ກໍຍັງມີຊີວິດເປັນຢູ່ຢ່າງປະເສີດ. ເຂົ້າໃຈຄວາມເປັນຈິງຫັ້ນນະ. ອຸປະນິໄສອາດຈະບໍ່ຄັນເປັນເຫດເປັນປັດໄຈໃຫ້ບັນລຸມັກຜົນນິບພານອີ່ຫຍັງດອກ, ແຕ່ວ່າຂ້ອຍໃຊ້ຊີວິດແບບມີປັນຍາເນາະ, ພິຈາລະນາ ໃສ່ໃຈ ເຫັນຄຸນເຫັນໂທດຂອງມັນ, ເຖິງຕ້ອງຢູ່ກັບມັນ ມັນກໍຍັງ ຍັງທຸກໜ້ອຍກວ່າຄົນບໍ່ມີປັນຍາເລີຍ. ພະອົງເລີຍບອກໄວ້ນີ້ ແລະ ຄົນທີ່ມີຊີວິດເປັນຢູ່ຢ່າງປັນຍາ ເຂົາຈະບໍ່ປະໝາດເດ້. ເມື່ອບໍ່ປະໝາດ ການສັ່ງສົມກຸສົນມັນກໍມີເລື້ອຍໆ ມີເລື້ອຍໆ. ເອົາລະ ຂ້ອຍຍັງຕ້ອງເກີດຢູ່ກໍຈິງ ແຕ່ຂ້ອຍເກີດມາເພື່ອສັ່ງສົມ. ມັນປະຕິເສດບໍ່ໄດ້ນີ້ ພວກເຮົາຕ້ອງເກີດ. ພະພຸດທະເຈົ້າບອກວ່າ ສັດທັງຫຼາຍຍ່ອມວຽນເກີດວຽນຕາຍດຸໆ ແມ່ນບໍ່? ຄົນກໍນຳຊາກສົບໄປຖິ້ມຢູ່ປ່າຊ້າດຸໆ ແຕ່ວ່າບຸກຄົນຜູ້ມີປັນຍາ ເຖິງຈະເກີດຢູ່ດຸໆ ຕາຍຢູ່ດຸໆ ຖືກນຳຊາກສົບໄປຖິ້ມຢູ່ດຸໆ ກໍເກີດມາເພື່ອສະແຫວງຫາທາງທີ່ຈະບໍ່ເກີດອີກ. ແມ່ນຫຍັງລະສະແຫວງຫາທາງທີ່ບໍ່ເກີດອີກ? ກໍມີປັນຍານັ້ນແຫຼະ. ມີປັນຍາພິຈາລະນາເຫັນຄຸນເຫັນໂທດຂອງສັງສາລະວັດນີ້ແຫຼະ. ເຫັນສັງສາລະວັດນີ້ວ່າມັນເປັນເໝືອນຄຸກຂັງເຮົາຢູ່ນີ້ແຫຼະ. ພະອົງກໍເລີຍຕອບແບບນີ້. ສະຫຼຸບວ່າມີຄາຖາຢູ່ສີ່ຢ່າງທີ່ຖາມແລ້ວກໍຕອບ. ຂໍ້ທີໜຶ່ງຖາມວ່າຈັ່ງໃດ? ເອົາເປັນພາສາລາວກໍໄດ້. ແມ່ນຫຍັງເປັນຊັບເຄື່ອງປື້ມໃຈຂອງຊົນໃນໂລກ? ພະພຸດທະເຈົ້າຕອບວ່າ ສັດທາ. ເທວະດາຖາມວ່າ ແມ່ນຫຍັງທີ່ບຸກຄົນປະພຶດດີແລ້ວເປັນເຫດນຳຄວາມສຸກມາໃຫ້? ພະພຸດທະເຈົ້າຕອບວ່າ ທຳ ມີກຸສົນກຳມະບົດເປັນຕົ້ນ. ລົດຊາດອີ່ຫຍັງປະເສີດທີ່ສຸດໃນໂລກ? ພະພຸດທະເຈົ້າບອກວ່າ ສັດຈະ. ບໍ່ວ່າຈະເປັນວາຈີສັດຈະກໍຕາມ, ບໍ່ວ່າຈະເປັນປະລະມັດສັດຈະກໍຕາມ. ແລະ ສຸດທ້າຍນີ້ລະ ບຸກຄົນມີຊີວິດເປັນຢູ່ເຊັ່ນໃດນໍ? ຊື່ວ່າມີຊີວິດເປັນຢູ່ຢ່າງປະເສີດ. ພະພຸດທະເຈົ້າກໍບອກວ່າ ປັນຍາຊີວີ ຊີວິຕະມາຫຸເສດຖັງ. ບຸກຄົນເປັນຢູ່ດ້ວຍປັນຍາ ຊື່ວ່າເປັນຢູ່ຢ່າງປະເສີດທີ່ສຸດ. ອັນນີ້ຂໍຝາກໄວ້ກໍແລ້ວກັນ. ອັນອື່ນຍັງບໍ່ທັນໄດ້ກໍຢ່າເດີ. ຂໍໃຫ້ມີປັນຍາເນາະ. ເຮັດອີ່ຫຍັງກໍໃຊ້ປັນຍາພິຈາລະນາ ແລ້ວກໍເຫັນຄຸນເຫັນໂທດຂອງມັນເລື້ອຍໆ. ແລ້ວກໍບໍ່ແມ່ນເຫັນຄຸນເຫັນໂທດແຄ່ຂອງທີ່ເຮົາໄດ້ ສິ່ງທີ່ເຮົາພົບເຈີ. ເຫັນໂທດວ່າການວຽນຕາຍວຽນເກີດທັງໝົດນີ້ນະ ມັນເປັນສິ່ງທີ່ຂັງເຮົາໃຫ້ເກືອກກົ້ວຢູ່ກັບຄວາມທຸກນັ້ນນະ. ເອົາລະເນາະ ມື້ນີ້ກໍຄົງຈະພໍປະມານກ່ອນ ເພາະວ່າໄດ້ຍິນວ່າຍັງອີກສີ່ຫຼັງ. ກະຂໍອະນຸໂມທະນາບຸນນຳທາງຄະນະເຈົ້າພາບເນາະ ທີ່ໄດ້ນິມົນຄູບາອາຈານໃຫ້ເຂົ້າມາສູ່ຕະກູນ ໄດ້ຕ້ອນຮັບກາບໄຫວ້ໃຫ້ອາສະນະ ໄດ້ຖວາຍທານຕາມກຳລັງ ແລະກະເຂົ້າມານັ່ງໃກ້ເພື່ອຟັງທຳ. ອາດຕະມາເອງໃນນາມຕົວແທນຂອງຄະນະສົງ ກໍບໍ່ມີຢ່າງອື່ນທີ່ຈະຕອບແທນ ມີແຕ່ທຳມະນີ້ແຫຼະ. ກໍເອົາທຳມະໃຫ້ເປັນບັນນາການ ເປັນປະຕິສັນຖານ. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງມີສະຕິມີປັນຍາ ໄດ້ຮູ້ແຈ້ງແທງຕະຫຼອດ ໃນພະສັດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.